ນີ້ບໍ່ໄດ້ມາເຫັນແຕ່ດົນແລ້ວເນາະ ຕັ້ງແຕ່ບ່າວຕ້ອມໄປບໍ່ໄດ້ມາເລີຍ ພີ່ນ້ອງເອີຍ. ອີ່ຫຍັງກໍຕັ້ງແຕ່ໄປສົ່ງເນາະ. ແມ່ນແຫຼະ. ຕັ້ງແຕ່ໄປສົ່ງບ່າວຕ້ອມກໍຫາກະມາຮອບນີ້ພີ່ນ້ອງ. ແມ່ນ. ແຕ່ວ່າມາຮອບນີ້ຫັ້ນນະ ຍິນຂ່າວວ່າຊິຍ້າຍບ່ອນເຮັດວຽກພີ່ນ້ອງເອີຍ. ແມ່ນ. ຄືຊິແບບບໍ່ໄດ້ເຈີກັນງ່າຍພີ່ນ້ອງ. ແມ່ນ. ເພາະວ່າໄປເຮັດວຽກກໍໜ້າຈະໄປເມືອງຫຍັງ. ແມ່ນ. ຢູ່ໄກ ວຽງຈັນ ຢູ່ວຽງ ຢູ່ວຽງແມ່ນແຫຼະ. ຢູ່ວຽງ. ອັນນີ້ຊິເອົາມາປູກຢູ່ເຮືອນເດ້ສາວຈ້ອຍບັດນີ້. ອັນນັ້ນພັກວຽກແລ້ວ ອອກວຽກແລ້ວ. ເອົ້າ. ຊິຂຶ້ນໄປເຮັດຢູ່ວຽງ. ທອງເຫຼືອງພັກພຸ້ນບໍ ບ້ານເຮົາພຸ້ນນະ. ຕັ້ງແຕ່ບ່າວຕ້ອມໄປບໍ່ໄດ້ມາເລີຍພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ນີ້ເຮົາກໍມາບ້ານນາດີພີ່ນ້ອງ ບ້ານນາດີ ບ້ານສາວຈ້ອຍເນາະ ບ້ານນ້ອງພອຍພີ່ນ້ອງເອີຍ. ດຽວເຮົາຊິມາຂໍເຄືອມັນແກ້ວນຳສາວຈ້ອຍອີກພີ່ນ້ອງ. ມັນແກ້ວອັນນັ້ນນະ ມັນແກ້ວເພິ່ນເອົາມາແຕ່ໄທພີ່ນ້ອງ ເຄືອມັນຫັ້ນ ມັນແກ້ວອິດ ມັນແກ້ວເຫຼືອງຫັ້ນນະ. ມັນແຊບເດ້ພີ່ນ້ອງ ມັນອັນນັ້ນ ມັນຊິອອກເຄັມໆຈັກໜ້ອຍພີ່ນ້ອງເອີຍ. ມັນແກ້ວນະ ມັນຫວານໆເຄັມໆນະພີ່ນ້ອງ. ມັນຫາແຕ່ເພິ່ນຊິຢູ່ເຮືອນແລ້ວບໍ່ ສາວຈ້ອຍນະພີ່ນ້ອງ. ຢ້ານເພິ່ນໄປຫາກ່ຽວເຂົ້າຊ່ອຍພີ່ນ້ອງຊະ ບໍ່ຈັກແຫຼະນີ້ ເບິ່ງ ເພິ່ນບໍ່ຢູ່ກໍຄືຢ້ານບໍ່ໄດ້ພີ່ນ້ອງເອີຍ. ດຽວເຮົາເຂົ້າໄປໃນພຸ້ນເລີຍເນາະພີ່ນ້ອງເນາະ. ໄປ ເພາະວ່າມົກຊິເອົາເມືອປູກຢູ່ເຮືອນ ຫອມນີ້ພີ່ນ້ອງເອີຍ. ແຕ່ບັນຫາວ່າລາວຊິຢູ່ຫຼືບໍ່ພີ່ນ້ອງ ເຄືອມັນແກ້ວກໍຊິມີຫຼືບໍ່ປີນີ້ເນາະ. ໄປເລີຍ ບ້ານນາດີ ບໍ່ໄດ້ມາຕັ້ງແຕ່ບ່າວຕ້ອມໄປ ບໍ່ໄດ້ມາເລີຍພີ່ນ້ອງ. ແຕ່ບ່າວຕ້ອມໄປວຽກເນາະ ບໍ່ໄດ້ມາໄກເລີຍ ຄັນບໍ່ມົກກໍພີ່ນ້ອງເອີຍ. ຫາກໍຊິມາມື້ນີ້ແຫຼະນີ້. ໂອ້ ສາວຈ້ອຍຍັງບໍ່ຢູ່ຊ້ຳເດີນີ້ນະ. ບໍ່ຢູ່ ບໍ່ຢູ່ພີ່ນ້ອງ ຢູ່ບໍ່ວະ. ຢູ່ບໍ່ວະ. ມາເຮືອນສາວຈ້ອຍເນາະ. ສະບາຍດີເດີສາວຈ້ອຍ. ສະບາຍດີ ສະບາຍດີ. ນີ້ບໍ່ໄດ້ມາເຫັນແຕ່ດົນແລ້ວເນາະ ຕັ້ງແຕ່ບ່າວຕ້ອມໄປບໍ່ໄດ້ມາເລີຍພີ່ນ້ອງເອີຍ. ອີ່ຫຍັງກໍຕັ້ງແຕ່ໄປສົ່ງເນາະ. ແມ່ນແຫຼະ. ຕັ້ງແຕ່ໄປສົ່ງບ່າວຕ້ອມກໍຫາກະມາຮອບນີ້ພີ່ນ້ອງ. ແມ່ນ. ແຕ່ວ່າມາຮອບນີ້ຫັ້ນນະ ຍິນຂ່າວວ່າຊິຍ້າຍບ່ອນເຮັດວຽກພີ່ນ້ອງເອີຍ. ແມ່ນ. ຄືຊິແບບບໍ່ໄດ້ເຈີກັນງ່າຍພີ່ນ້ອງ. ແມ່ນ. ເພາະວ່າໄປເຮັດວຽກກໍໜ້າຈະໄປເມືອງຫຍັງ. ແມ່ນ. ຢູ່ໄກ ວຽງຈັນ ຢູ່ວຽງ ຢູ່ວຽງແມ່ນແຫຼະ. ຢູ່ວຽງ. ພຸ້ນແຫຼະ ສົງການ ພໍດີບ່າວຕ້ອມມາ ບໍ່ໄດ້ຄົບໜ້າຄົບຕາອີກ. ໂດຍ. ຊິໄດ້ໄປເປັນຜູ້ບ່າວວຽງຈັນພີ່ນ້ອງ. ນີ້ກະຮອບເຄື່ອງຮອບຂອງເມືອເລີຍໄດ໋ມື້ນີ້ກະ ນີ້ກະ. ພັກດົນລະບໍ່ ຫຼືວ່າກະຫາຊິມາ? ຫາກໍ ພັກນີ້ ວັນທີ 15 ກີ້ນີ້ແຫຼະ. ອໍ. ສອງສາມມື້ນີ້. ຕະກີ້ວ່າຊິໄປອອກແຕ່ວັນທີ 1 ມັນນັ້ນ ເຂົາເຈົ້າຍັງເຮັດວຽກບໍ່ເປັນເລີຍ ມັນບໍ່ໄດ້ພັກ. ກໍເລີຍຊອກວຽກ. ແມ່ນ ແມ່ນ. ນີ້ກໍມາເອົາເຄືອມັນແກ້ວນຳສາວຈ້ອຍເມືອປູກພີ່ນ້ອງເອີຍ. ຢູ່ເຮືອນເພິ່ນນີ້ເຕັມເບິດເລີຍ ມີແຕ່ເຄືອມັນ ໃຫ້ແບ້ກິນ. ແຕ່ວ່າຊິອີ່ຫຍັງເກາະ ຊິຫຼົກອອກຫັ້ນນະ. ດິນມັນແຂງເນາະ. ແຂງ ຈ້ອຍເນາະ. ເອົາໄວ້ມັນກໍແບບຮົກຊື່ໆ ມັນບໍ່ເປັນຫົວ ແຕ່ກໍພໍໄດ້ເລັມກິນຢູ່ດອກ ແບບຫົວນ້ອຍໆຫັ້ນ. ແມ່ນ ແມ່ນ ແມ່ນ. ເບິ່ງມັນ ແກ້ໄຂໃນຄອບຄົວ. ຖ້າມັນເປັນຫົວກໍພໍດີສົງການມາແຕ່ນັ້ນກໍພໍດີຄວັດມາ ມາຫຼິ້ນພີ້ເລີຍພີ່ນ້ອງເອີຍ. ບ່າວຕ້ອມມາເຮັດວຽກຈັກເດືອນແລ້ວ ບ່າວຕ້ອມໄປນີ້ ສາວຈ້ອຍ? ໄດ້ 3 ເດືອນ ເຂົ້າເດືອນທີ 4 ນີ້ແຫຼະ. ກຳນົດເຂົາລະຈັກເດືອນໃຫ້ມາ? 9 ເດືອນ. 9 ເດືອນ. ແຕ່ວ່າເພິ່ນເວົ້າວ່າຊິຂໍກັບມາກ່ອນ ໄດ້ 8 ເດືອນ ຫຼືວ່າ 7 ເດືອນກວ່ານີ້ແຫຼະ. 7 ເດືອນ 8 ເດືອນເນາະ. ແມ່ນ. ນີ້ກໍບໍ່ໄດ້ໄປໃສເລີຍ ຖ່າຍຄລິບກໍຍັງບໍ່ໄດ້ສູ້ໄປເຮົາເລີຍນີ້. ທ່ຽວເມືອບ້ານເດ້ ຜູ້ເຖົ້າບໍ່ສະບາຍ ທ່ຽວເມືອບ້ານ. ອາຍຸຈັກປີລະ ຜູ້ເຖົ້ານະ? ໂອ້ ຈັກ ເຖົ້າແຮງ ລົ້ມອີກ ລຸກແລ້ວລົ້ມ ລົ້ມພັດ ແລ້ວພັດ ນ້າສາວກໍເອົາຊີ້ນງົວໃຫ້ກິນບາດນີ້ ພໍດີນະ ໂຊເລີຍ. ງາມແທ້ພີ່ນ້ອງເອີຍ ເຄືອມັນແກ້ວ. ອັນນີ້ສີອີ່ຫຍັງກໍ ສີອິດບໍ່ ເຮົາກໍມີຫຼາຍສີນະ ເຫັນເມື່ອວານມື້ຊືນນີ້ກໍຂຸດບັກຫຼາຍໆ. ອັນນີ້ຊິເອົາມາປູກຢູ່ເຮືອນເດ້ສາວຈ້ອຍບັດນີ້. ອັນນັ້ນພັກວຽກແລ້ວ ອອກວຽກແລ້ວ ຊິຂຶ້ນໄປເຮັດຢູ່ວຽງ. ຜູ້ໃດພໍດີລົງມາຊ່ວງສົງການ ພໍດີກົ້ນແລ້ວນີ້. ຍັງຊິໄປແວ່ເບົາຕຽງຢູ່ນີ້. ອັນນັ້ນແຫຼະ ມາແຕ່ວຽງກໍມາຫຼິ້ນໄປ ແມ່ນໆ. ສົງການນີ້ລາວທັນມາບໍ່ນີ້ ບໍ່ຕອມນີ້ເນາະ? ມາແລ້ວເນາະ ກ່ອນສົງການ. ໂອ້ ງາມເລີຍ. ໂຕນັ້ນແຫຼະ ໂຕເຫຼືອງແລ້ວມັນແຊບ. ໂຕເຫຼືອງຄັກພຸ້ນບໍ່ ບ້ານເຮົາພຸ້ນ ຕັ້ງແຕ່ບໍ່ຕອມໄປບໍ່ໄດ້ມາເລີຍພີ່ນ້ອງ. ມາປູກເບິ່ງຢູ່ບ້ານກໍມັນເປັນຫາດຊາຍ. ໂອ້ ຄັກແລ້ວນະ. ແມ່ນ. ແມ່ນໃຜຊິມາຢູ່ນຳນີ້? ນ້ອງສາວ ເອີຍ ຫຍັງກໍ ນ້ອງໃພ້. ນ້ອງໃພ້ມາຢູ່ນຳ. ນ້ອງໃພ້. ກະຫາກມາແຕ່ທ່າແຂກ. ໄປຫຍັງ? ເອົາໄປເບິ່ງລູກຕຽງຫັ້ນແຫຼະ. ເຈົ້າໄປກັບໃຜ? ໄປກັບນ້ອງສາຍຫັ້ນແຫຼະ ຂີ່ລົດຈັກໄປມື້ເຊົ້ານີ້. ວ່າຊິໄປແວ່ເພິ່ນຢູ່ເດ້ ໃນເມືອນີ້. ເມືອມາພັດໂທຫາລາວບໍ່ຮັບ ລາວໂອນໆ ເລີຍບໍ່ໄດ້ເຂົ້າໄປນຳລາວ ລາວໂອນເບິ່ງນະ. ນັ້ນມັນແກ້ວກ່ອນພີ່ນ້ອງ. ມາເຮັດໃດກໍຍັງຄືເກົ່ານະພີ່ນ້ອງ ເຮືອນເພິ່ນນີ້ປູກເຕັມເບິດເລີຍ ມີແຕ່ແນວປູກນະພີ່ນ້ອງ. ເອີຍ ເອີຍ ອ້ອຍກໍງາມອີ່ຫຼີ ອ້ອຍກໍພີ່ນ້ອງເອີຍ. ເອີຍ ນີ້ ໂອ້ ສາວຈ້ອຍຕັດເຄືອມັນໃຫ້ພີ່ນ້ອງ ດຽວຊິເອົາເມືອປູກຢູ່ບ້ານ. ພໍດີສົງການລົງມາແຕ່ວຽງ ກໍພໍດີມາຫຼິ້ນນຳ ເຂົາບໍ່ຕ້ອມກໍພໍດີມາພີ່ນ້ອງ. ພໍດີເລີຍ ພໍດີບໍ່ຕ້ອມມາແຕ່ໄທ. ຈ້ອຍຕັດໃຫ້. ຕົວນີ້ລູກຫົວເຫຼືອງບໍ່ຕົວນີ້? ຕົວໃດ? ຫົວຂາວ. ຂາວອະ. ວັດທະນາ ຄົນໃດວັດທະນາ? ວັດທະນາຫັ້ນໄປບ້ານເພິ່ນໄດ໋ ແມ່ເພິ່ນບໍ່ສະບາຍ ເມືອບ້ານ. ເຫຼືອງຫົວຂາວ. ໂອ້ ອ້ອຍນີ້ກໍງາມ ອ້ອຍກໍໄກ່ ນ້ອງເອີຍ. ເພິ່ນມັກປູກ ສາວຈ້ອຍກັບບໍ່ຕ້ອມນີ້. ປູກອ້ອຍ ປູກອັນນັ້ນນີ້. ນີ້ປູກເມືອ ປູກ ເອີຍ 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 ໜາວແລ້ວ ເລີ່ມໜາວແລ້ວ. ຈຸ້ຍ ສະບາຍດີ ສະບາຍດີເນາະ ສະບາຍດີ. ສະບາຍດີ ສະບາຍດີໄໝ? ເອົາ ສະບາຍດີ. ສາວຈ້ອຍເພິ່ນກໍຂວັດມັນໃຫ້ພີ່ນ້ອງເອີຍ ອັນນັ້ນອ້າຍ ແມ່ນຂວັດມັນ ອັນ ເອົາເຄືອມັນໃຫ້. ໂດນລະບໍ່ນົກ ບໍ່ມຸກກໍບໍ່ໄດ້ມາພີ່ນ້ອງເອີຍ. ວ່າເມືອນີ້ຊິວ່າໄປແວ່ບໍ່ຕຽງອີກແລ້ວນີ້ພີ່ນ້ອງເອີຍ ໄປແວ່ຢູ່ໂຮງໝໍນະພີ່ນ້ອງເນາະ ຫ້ອງເພິ່ນ ລູກຊາຍເພິ່ນເຂົ້າຫ້ອງຜ່າຕັດມານີ້ ຢູ່ທ່າແຂກ ລົດລົ້ມແຂນຫັກພີ່ນ້ອງເອີຍ. ວ່າຊິໄປມາແວ່ເພິ່ນຢູ່ ນີ້ກໍຄ່ຳເຕີບແລ້ວນີ້. ຈ້ອຍກໍເອົາໃຫ້ ນີ້ຊິ ເມືອເຮັດສວນຢູ່ບ້ານພີ່ນ້ອງ ປູກໃສ່ຫາດຊາຍໜ້າຊິໄດ້ກິນຢູ່. ເພາະຢູ່ໃນດິນມັນແຂງພີ່ນ້ອງເອີຍ ດິນມັນແຂງ ມັນບໍ່ເປັນຫົວ ດິນເອົາລົດມາຄູນນັ້ນ ມີແຕ່ຫີນເນາະ. ເຄືອມັນຫາມີຢູ່ ແຕ່ບໍ່ເປັນຫົວ ເປັນກະຫົວບໍ່ໃຫຍ່. ເອີ ແມ່ນ ປໍ ຕົວປູກເບິດນີ້ເສີ. ເອີຍ ເອີຍ ນະ ຄ່ຳແລ້ວ ມີແຕ່ຊິເມືອກ່ອນສາວຈ້ອຍ ບາດນີ້ເດີ ເມືອບ້ານເລີຍ ມີໄປແວ່ລູກວ່າຕຽງ ແລ້ວກະຊິເມືອບ້ານ ບອກເພິ່ນວ່າຊິເມືອແຕ່ວານນີ້ ວ່າບັດເມືອຊິມາແວ່ເດີວ່າ ໂອເຄ ໂອເຄ ເພິ່ນວ່າ. ຫຼານເພິ່ນມາຢູ່ ເຮີ້ຍ ບໍ່ອາຍເພິ່ນບໍ່? ເພິ່ນເຮັດໃດ ຄົນນ້ອຍບໍ່ຢູ່ນຳ ເພິ່ນເຮັດປາກດີຢອກ. ເອີຍ ສະບາຍດີ. ໄຟມາແລ້ວບໍ່? ອ່ະ ມີແຕ່ມື້ໜ້າສາວຈ້ອຍມັນຈັ່ງມາຫຼິ້ນນຳໃໝ່ ພຸ້ນລະ ມີໂອກາດ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ລາວຊິຕຽມໜຶ້ງເຂົ້າ. ໄດ້ແລ້ວ ໄດ້ແລ້ວ ເອົາ ມີແຕ່ມີເວລາຈະມາຫຼິ້ນນຳດຽວໃໝ່. ໂດຍ ໂອ້ ເດີນທາງປອດໄພ ບໍ່ມີຫຍັງໃຫ້ພີ່ນ້ອງ. ເອີ ເຄືອມັນແກ້ວໜຶ່ງກໍ ໂອ້ ຫຼາຍແລ້ວ ຊ່ຳນີ້ກໍເຕັມເປົາໜຶ່ງແລ້ວ. ໃຫ້ເພິ່ນເມືອຂະຫຍາຍພັນ. ມາເອົາຄູ່ປີ ປີກາຍນີ້ກໍມາເອົາພີ່ນ້ອງ. ມາເອົາແຕ່ກໍໄດ້ກິນຍ້ອນເນາະ ແບບ ປີກາຍນີ້ກໍຈັ່ງອັນນັ້ນຫາ ໄປປູກນຳເຂົາເຈົ້າ ແລ້ວເຂົາເຈົ້າອັນນັ້ນນະ ເຂົາເຈົ້າຂວດ ມັນເລີຍ ມັນຫຼາຍຄົນ. ແມ່ນແຫຼະ ມັນບໍ່ແມ່ນ ສວນເຂົາເຈົ້າ ຫຼາຍຄົນ ແລ້ວກໍເປັນຫຍັງດອກ ແບ່ງກັນກິນ. ແມ່ນ ອ່ະ ກັບກ່ອນເດີບາດນີ້ນະ ຂອບໃຈ ຂອບໃຈ. ເດີນທາງປອດໄພ. ເຈົ້າ ເອົາໆ ໄປພີ່ນ້ອງເອີຍ. ໃຈຫຼາຍທີ່ຍັງມາຢ້ຽມຢາມຖາມຂ່າວ. ນີ້ກໍເຕັມເປົາ ກັບກ່ອນບາດນີ້. ໂດຍ ໂອ້ ພີ່ນ້ອງເອີຍ ເລີ່ມເຢັນລະ. ແມ່ນ. ໂອ້ ນີ້ແຮງເຕັກແລ້ວນີ້ ລົມພູລົມຜາພັດ. ໂອ້ ເອົ້າ ພີ່ນ້ອງ ໄປ ເຮົາກໍໄປຕໍ່ ເຄື່ອງເຕັມລົດເລີຍນີ້. ບ່າວມຸກຊິເຮັດສວນມັນແກ້ວເນາະພີ່ນ້ອງ ເພາະວ່າມັນມີຫາດຊາຍຢູ່ເຮືອນຢູ່ບ້ານເນາະ ກໍເລີຍວ່າຊິເຮັດສວນ. ໂອ້ ເຕັມເລີຍ ເຕັມອັນເນີ້ຍ. ໂອ້ ເຄື່ອງນຸ່ງເຄື່ອງຫຍັງເຕັມເລີຍພີ່ນ້ອງເອີຍ. ເພາະວ່າມຸກເອົາເຄື່ອງເມືອເລີຍຫ້ອງນີ້ ພັກວຽກເນາະ ປະມານ 3 ເດືອນພຸ້ນແຫຼະ. ນີ້ກໍພວກເຄື່ອງໃຊ້ເຄື່ອງສອຍ ຍາງເຍີງຄົບເບິດ ຂອງ. ໄປພີ່ນ້ອງ ເດີນທາງຕໍ່. 2 ປີແລ້ວພີ່ນ້ອງ ມາເອົານຳສາວຈ້ອຍນະ. ປີກາຍນີ້ກໍມາເອົາພີ່ນ້ອງ ເອົາເມືອປູກເນາະ. ດຽວຊິເຂົ້າໄປອວຍລົດຢູ່ໃນບ້ານພຸ້ນລະ. ປີກາຍນີ້ກໍເອົາເມືອປູກພີ່ນ້ອງເອີຍ ປູກນຳສາວຈ້ອຍ. ໂອ້ ມີແຕ່ຫົວບັກໃຫຍ່ບັກໃຫຍ່ໄດ໋ ປີກາຍນີ້ກໍໄດ້ພີ່ນ້ອງເອີຍ. ເຄືອມັນ ມັນມີມັນອັນນັ້ນດອກ ມັນຫົວເຫຼືອງພີ່ນ້ອງເອີຍ ເພິ່ນເອົາມາແຕ່ຝັ່ງໄທ. ແຊບໆ ມັນນະຮະ ມັນຊິອອກຫວານໆ ເຄັມໆ ພີ່ນ້ອງເອີຍ. ແຕ່ອັນນີ້ມັນ ອັນນັ້ນມັນບໍ່ຢາກອັນນັ້ນແລ້ວພີ່ນ້ອງ ມັນບໍ່ຢາກມີແລ້ວ ເພິ່ນວ່ານະ. ປູກອ້ອຍໃສ່ລະອ້ອຍຂຶ້ນໄປແລ້ວມັນຫງຳກັບອ້ອຍ ມັນສູນພັນ ເພາະວ່າເພິ່ນປູກຢູ່ເຮືອນເພິ່ນນະ ມັນບໍ່ອອກຫົວພີ່ນ້ອງເອີຍ. ນີ້ ເພິ່ນປູກຢູ່ເຮືອນເພິ່ນ ມັນບໍ່ອອກຫົວ ເພິ່ນວ່າສາວຈ້ອຍນະ. ມັນດິນແຂງເນາະພີ່ນ້ອງເນາະ ດິນຄູນໄມ້ເດ້ ມີດິນແຮ່ດິນຫຍັງ. ໂອ້ ນີ້ ຍັງຄິດຮອດຄິດເຖິງຄືເກົ່າພີ່ນ້ອງເອີຍ. ມັນມີຫຍັງນັ້ນເນາະ ຮັກແພງກັນກັບສາວຈ້ອຍ ເຂົາບ່າວຕ້ອມບ່າວຕຽງເນາະພີ່ນ້ອງເນາະ ທີມງານບ່າວຕຽງນີ້ແຫຼະພີ່ນ້ອງເອີຍ. ໄປເມືອບາດນີ້ພີ່ນ້ອງ. ເພິ່ນ ພິ່ນເຫັນເພິ່ນຢູ່ດີມີແຮງ ເອື້ອຍເພິ່ນກະດີໃຈເນາະພີ່ນ້ອງເນາະ. ເພິ່ນເອົານ້ອງໃພ້ມາຢູ່ນຳເພິ່ນດອກ ກະມີລູກນ້ອຍຜູ້ໜຶ່ງ ເພິ່ນກະ ໂອ້ ພໍດີບໍ່ເຫງົາເນາະພີ່ນ້ອງເພິ່ນ. ພໍດີຕາເວັນຊິຕົກເນາະພີ່ນ້ອງ ປະມານ 4-5 ໂມງ. ບ່າວມຸກ ເຄື່ອງບ່າວມຸກກະເຕັມລົດອະເນຍະ ໂອ້ ທັງຜ້າຫົ່ມ ທັງສົ້ງ ທັງເສື້ອເດ້. ຢູ່ຫຼັງນີ້ເຄື່ອງໃຊ້ຂອງສອຍ ມີແຫ ມີມອງ ມີຂ້ອງເນາະພີ່ນ້ອງ ອີ່ຫຍັງອີກ ກະຕອກກະແຕັບຄົບເບິດເດ້ພີ່ນ້ອງ. ເພາະວ່າບ່າວມຸກມັກໄປຫາກິນເດ້ພີ່ນ້ອງ ເຄື່ອງຫາກິນ ມີເບັດ ເບັດແກ້ງ ຄົບນະ. ຍາມໃສ່ມອງມີມອງ ຍາມໃສ່ເບັດມີເບັດພີ່ນ້ອງ ຍາມຕຶກເບັດມີເບັດ ຍາມຕຶກແຫມີແຫ ມີຄົບເບິດ ບ່າວມຸກນະ ເພາະມັກໄປຫາຢູ່ຫາກິນນະພີ່ນ້ອງເນາະ. ຫາກິນມັນພໍບໍ່ໄດ້ຊື້ນະພີ່ນ້ອງ. ຢູ່ມະຫາໄຊຍອມຮັບພີ່ນ້ອງ ຍອມຮັບ ປາຫຼາຍແຮງຢູ່ມະຫາໄຊ. ແຕ່ລະໜອງແຕ່ລະໜອງ ໂອ້ຍ ປາຢູ່ໜອງເພິ່ນນະ ຢູ່ໜອງບ້ານເພິ່ນພີ່ນ້ອງ ຫາກິນນີ້ແບບ ຍາມໃຜດຸຫານີ້ ບໍ່ໄດ້ຊື້ເລີຍນະ ປູປານະນ້ອງນີ້ພີ່ນ້ອງເອີຍ. ໄປເດີນທາງ ບ່າວມຸກຊິເດີນທາງໄປເຂົ້າສູ່ຕົວເມືອງທ່າແຂກເນາະພີ່ນ້ອງ ໄປອັນນັ້ນ ໄປເບິ່ງລູກບ່າວຕຽງ ເຂົ້າຫ້ອງຜ່າຕັດ ລະວ່າຊິອອກຫຼືຍັງເນາະພີ່ນ້ອງເນາະ. ບ່າວມຸກກະວ່າຊິໄປຕາວານນີ້ພຸ້ນລະ ບໍ່ໄດ້ໄປພີ່ນ້ອງເອີຍ. ຮູ້ສຶກເມື່ອຍໆ ເມື່ອວານນີ້ ກະເລີຍຢາກບໍ່ຂັບລົດ ບໍ່ຢາກຂັບລົດໄກແດ່ພີ່ນ້ອງເອີຍ ເພາະບ່າວມຸກຊິເມືອບ້ານເລີຍເດ້ ເອົາເຄື່ອງເອົາຂອງເມືອບ້ານ ແລ້ວກະມື້ອື່ນໜ້າຊິອອກໄປເຮັດສວນນີ້ລະ ສວນມັນແກ້ວນະພີ່ນ້ອງເນາະ. ຊິປູກມັນແກ້ວກ່ອນ ຊິອອກໄປປູກມັນແກ້ວ ເພື່ອເຮັດຮົ້ວເຮັດຫຍັງ ເຮັດຮົ້ວຕ້ອງໄດ້ເຮັດຖີ່ໆ ແລ້ວເພາະແບ້ມັນຫຼາຍຢູ່ບ້ານພີ່ນ້ອງ ແບ້ງົວຫຼາຍ ປ່ອຍປະລະເລີຍເດ້. ແຄ່ແມ່ນເປັນຫົວເປັນຫຍັງກະສົງການ ໄດ້ມາໃຫ້ເພິ່ນກິນແນ່ນອນພີ່ນ້ອງ. ສົງການບ່າວມຸກກະໄດ້ຊິໄດ້ມາພີ້ແຫຼະ ບ່າວມຸກກະລົງມາແຕ່ວຽກແຕ່ງານ ກະພໍດີມາຫຼິ້ນນຳເຂົາ ບ່າວຕອມ ບ່າວຕອມຊິມາແຕ່ທຳງານປະມານກ່ອນສົງການ ສາວຈ້ອຍວ່າພີ່ນ້ອງເອີຍ ກະພໍດີ. ຫາເງິນຫາຄຳເນາະພີ່ນ້ອງເນາະ. ທາງກະ ທາງຈະຍາກໜ້ອຍໜຶ່ງພີ່ນ້ອງ ເສັ້ນນີ້ເພິ່ນກຳລັງສ້ອມແປງເນາະພີ່ນ້ອງເນາະ ແຕ່ທ່າແຂກໄປຊາຍແດນພຸ້ນລະ ຊາຍແດນຫວຽດພຸ້ນລະ. ຊົມເຊີຍ ຊົມເຊີຍນີ້ເພິ່ນກຳລັງຊິຂະຫຍາຍທາງອອກອີກ ມັນຮ່ອມພຸ້ນເນາະພີ່ນ້ອງເນາະ ເພິ່ນຊິຂະຫຍາຍອອກ ແລ້ວກະຊິລາດຢາງໃໝ່ ແຕ່ເບິ່ງ ເອົາ ພີ່ນ້ອງ ຄລິບນີ້ຂໍຈົບພຽງນີ້ເດີພີ່ນ້ອງ. ບ່າວມຸກຂັບລົດເມືອກ່ອນພີ່ນ້ອງເອີຍ. ຂອບໃຈພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຊ່ອງບ່າວມຸກບ້ານນາເນາະພີ່ນ້ອງເນາະ. ຊ່ວງນີ້ບ່າວມຸກອາດຊິບໍ່ມີຄລິບລົງແດ່ເດີພີ່ນ້ອງ ເພາະບໍ່ໄດ້ໄປທາງໃດເລີຍຊ່ວງນີ້ພີ່ນ້ອງເອີຍ ເພາະມຸກຄາວຽກແຮງ ວຽກກະຫຼາຍພີ່ນ້ອງເອີຍ. ແຄ່ຊິແມ່ນຖ່າຍເລັກໆນ້ອຍໆ ມັນກະບໍ່ເປັນຕາເອົາລົງໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ຕ້ອງມີເວລາຖ່າຍ ຈັ່ງຊິໄດ້ຖ່າຍເນາະພີ່ນ້ອງເນາະ. ຖ່າຍນຳນາທີ 2 ນາທີ ບ່າວມຸກກະ ມັນພໍດີນັ້ນ ບ່າວມຸກກະບໍ່ລົງຊະພີ່ນ້ອງເອີຍ ມັນບໍ່ຢາກມີເວລາແດ່ຊ່ວງນີ້. ໄປພີ່ນ້ອງ ນີ້ກະກຳລັງອອກຈາກເຮືອນສາວຈ້ອຍ ມຸ່ງໜ້າໄປທ່າແຂກ ຢູ່ປະມານ 30 ຫຼັກພຸ້ນລະພີ່ນ້ອງ. ຕອນນີ້ໄປທ່າແຂກເນາະ ແຕ່ທ່າແຂກເມືອບ້ານບ່າວມຸກອີກປະມານ 30 ປາຍຫຼັກອີກ ຍັງໄກເຕີບເລີຍພີ່ນ້ອງເອີຍ.